ບໍ່ ຮະ ອັນພໍ່ຕູ້ ຖ້າວ່າເຮົາເປັນອັນຜູ້ຍິງນີ້ແມ່ນບໍ່ມີສິດຫຍັງເລີຍແມ່ນບໍ່? ໃນລາວເທິງນີ້ເຮົານີ້ ບໍ່ມີສິດ ຖ້າຜູ້ຊາຍນີ້ມີສິດທຸກຢ່າງ ອັນນ້ອງກໍຢ່າ ອັນ ບໍ່ໄດ້ຍິນນະ ເຂົາເຈົ້າ ອັນ ໄດ້ເຫັນ ໄດ້ຍິນເຂົາເຈົ້າເວົ້າວ່າແນວນີ້ວ່າ ອ້າຍຂ້ອຍ ອ້າຍຂ້ອຍ ພັດນ້ອຍໆ ເຮົາວ່າ ອ້າຍແນວໃດ ເຮົາວ່າ ອ້າຍ ເຂົາເອີ້ນອ້າຍໄດ໋ ລູກຫຼານນະ ເປັນຜູ້ຊາຍເພິ່ນເອີ້ນອ້າຍ ເອື້ອຍບັກໃຫຍ່ເພິ່ນເອີ້ນອ້າຍ ເອີ ເຂົາຖືຫຍັງວະ ອັນນີ້ ເຂົາຖືເປັນໃຫຍ່ຫຍັງວະ ສະແດງວ່າຜູ້ຊາຍນີ້ໃຫຍ່ສຸດແມ່ນບໍ່? ໃຫຍ່ສຸດ ເຂົາຢູ່ນັ້ນນະ ໃຫຍ່ສຸດເຈົ້າວ່າ ໂອ້ ວ່າອ້າຍຂ້ອຍວ່າ ອ້າວ ແນວນ້ອຍໆວ່າ ອ້າຍແຫຼະ ອ້າຍວ່າ ເອົ້າ ແມ່ນມີສິດ ເວົ້າອັນຜ່ານມາ ອັນເວົ້າຂ້ອຍມາກມານີ້ເນາະ ເອີ ເອື້ອຍລາວບໍ່ໄດ້ມີສິດນະ ເອີ ຄຳພະນັ້ນເວົ້າແລ້ວແມ່ນແລ້ວ ຜູ້ອັນຕາຍທີ່ນີ້ເດ້ ເຖົ້າລຸນນະລາວຕາຍແລ້ວ ຕົວກໍຍັງບໍ່ໄດ້ໄປຫຼິ້ນນຳແມ່ເຖົ້າຈັກເທື່ອ ແຕ່ມາຄິດຢາກອາຍກໍບໍ່ຢາກຫັນໄປໃກ້ເນາະ ລາວກໍດີແລ້ວນະ ນາຕໍ່ ເອີ ເວົ້າຜູ້ອັນ ຜູ້ນັ້ນແຫຼະຖືດຳຈ້ຳຜີ ໂອ້ ຕາຍແລ້ວລາວກໍໄດ້ ນ້ອງ ສະແດງວ່າ ຄັນຜູ້ຊາຍນີ້ນ້ອຍໆກໍໄດ້ເປັນໃຫຍ່ ເປັນອັນນັ້ນເນາະ ເປັນໃຫຍ່ແລ້ວ ຖືວ່າມູນມັງນີ້ຢູ່ນຳຜູ້ຊາຍໝົດບໍ່? ຢູ່ນຳຜູ້ຊາຍເບິດ ຊິມີຄວາຍຢູ່ 100 ໂຕກໍແມ່ນໝໍນັ້ນເອົາໝົດ ຫາກຄູ່ມື້ນີ້ກໍຢາກປັນຢູ່ນະ ເຂົາກໍເອົາໃຫ້ຢູ່ແມ່ນບໍ່? ເອີ ຫາງນາກໍວ່າໄດ້ແລ້ວນີ້ ກໍໄດ້ກໍມູນໃຊ້ໄປກໍຄື ຢ້ານອັນ ຢ້ານເພິ່ນບໍ່ໄຫວກົດໝາຍນີ້ແຫຼ້ວ ເອີ ບໍ່ໄຫວກົດໝາຍເອົາເພິ່ນເລີຍ ເອີ ກົດໝາຍເຮັດເພິ່ນ ຄູ່ມື້ນີ້ກໍຊິວ່າບໍ່ໄຫວນີ້ແມ່ນບໍ່ ໄດ້ອອກແຕ່ທ້ອງແມ່ດຽວແຫຼະ ຕັດໃຊ້ປັນກັນ ເອີ ໃຫ້ໄດ້ເບິດ ແນວມັນໄດ້ແລ້ວ ກົດໝາຍມັນກໍອອກມາແນວນັ້ນເດ້ ບັດ ເອີ ຄຳ ເພິ່ນກໍຄາກົດໝາຍເນາະ ເຈົ້າມີຈັກຄົນຈັກຄົນ ຄັນຊິໄປເຮັດກ່ອນນີ້ ຄຳມາໂຈມຕີໄດ້ ອ້າວ ມັນບໍ່ແມ່ນມູນເຈົ້ານາຍເດ້ເນາະ ແລ້ວມັນຜິດ ເພິ່ນຈະວ່າໃຫ້ນຳມາເບິດ ກໍບໍ່ເອົາ ກໍໄດ້ຍິນກັບປາກເພິ່ນເອງເນາະ ມາແລ້ວລະ ເຂົາມາຟ້ອງບາດນີ້ ມາຟ້ອງເມືອງພຸ້ນແຫຼະເນາະ ເອີ ເຈົ້ານາຍເຮັດ ນີ້ ນັ້ນແຫຼະ ເພິ່ນຈະວ່າໃຫ້ນຳມາເບິດ ເອີ ແຕ່ກີ້ນີ້ ແຕ່ກີ້ມັນເວົ້າບໍ່ໄດ້ ແນວນີ້ເພິ່ນວ່າ ມາບາດນີ້ເຂົາກໍຍັງມູນໃຊ້ຄືກັນໄດ໋ ເຈົ້ານາຍເວົ້າຫຍັງ ເຂົາກໍເວົ້າອີກໃນຮີດບ້ານເຂົາ ເອີ ຂໍໄຮ່ນີ້ ໄຮ່ຫັ້ນຍັງບໍ່ໄດ້ຮ່ຳໄດ້ຂາຍ ບໍ່ໃຫ້ຄ່ຳໃຫ້ຂາຍ ເອີ ຄັນຖືກສາແລະ ຖືກກິນສາລາຈະປືດຊິກ່ອນ ເອີ ຄັນເຈົ້າບໍ່ຮັບຄວາຍນີ້ ຄືແຕ່ເຮົານີ້ບໍ່ຮັບນີ້ ກໍບໍ່ໄດ້ມູນເຂົານີ້ ເອີ ກໍຊິບໍ່ໄດ້ນີ້ ເຂົາກໍຊິມີແນວແກ້ ຊິຂາຍຕົວນັ້ນ ຊິຂາຍຕົວນັ້ນແລ້ວຊື້ຄວາຍ ເອີ ນີ້ໄດ້ ເຂົາພັດໃສ່ຫົວໄດ້ບາດ ເອີ ເຂົາກໍມີຫົວຂອງເຂົາ ເອີ ທາງນາຍໃຫ້ຢູ່ ແມ່ຍິງຜູ້ໜຶ່ງຫຼືສອງ ອັນຍັງບໍ່ໄດ້ຊື້ຈັກຄົນ ສອງພູດກໍຂໍກັນນາຍວ່າໃຫ້ ທາງຫຼັງໃຫ້ ຄ່ຳຂາຍບໍ່ໄດ້ໃດ ຄ່ຳບໍ່ຖືກສາລາແລ້ວນີ້ ເອົ້າ ເວົ້ານີ້ ມັນກໍບໍ່ໄດ້ງ່າຍເນາະ ຖືກສາລານີ້ ເຂົາມາໃສ່ຄວາຍນີ້ ເຈົ້າບໍ່ຮັບ ເຂົາກໍບໍ່ໃຫ້ ອັນພູດນານະ ເຂົາກໍຊິຂາຍຕົວນີ້ແຫຼະຊື້ຄວາຍ ເອີ ມາເຂົາເວົ້າແນວນັ້ນໄດ໋ ເອົ້າ ສະເພາະວ່າໃຫ້ເຈົ້າແຫຼະເນາະ ເວີຍ ໜ້າພູດ ແມ່ຂ້ອຍກໍໄດ້ເລີຍ ວຸ່ນວາຍໄດ໋ ເພາະວ່າຫາຊິຂ້າໄດ້ຄົນເນາະ ແມ່ນແຫຼະ ເອີ ເຂົາເຈົ້າບໍ່ໃຫ້ ເຂົາລະກໍມີຫົວ ໂອ້ ຂອງເຂົາເນາະ ເຂົາໃຫ້ມີຫົວແຫຼະ ເອີ ເຂົາຊິໄປຍອມໃຫ້ເສຍລ້າໆບໍ່ເນາະ ເຫັນເຂົາເວົ້າວ່າມັດຢູ່ໃນໄຊເນາະ ມັດຢູ່ນຳໝາ ພະຍາຢູ່ນຳລາວເທິງ ຊິໄຫວ ເຂົາໄຫວເຂົາບໍ່ ເອີ ພະຍາຢູ່ນຳລາວເທິງແມ່ນບໍ່ ເອີ ພະຍາ ເອີ ລາວເທິງນີ້ຮູ້ຈັກໝົດແມ່ນບໍ່ ຮູ້ຈັກເບິດນັ້ນແຫຼະ ອ້າຍ ເຂົາຍັງວ່າອ້າຍກົກ ເຮົາເອີ້ນກໍໄດ້ ແຕ່ບໍ່ແພ້ເຂົາ ຂອງເຂົາເວົ້າຕາມຮີດເນາະ ເຂົາບໍ່ຕິດອກ ມັດຢູ່ນຳໝາແມ່ນບໍ່ ພໍ່ໃຫຍ່ ມັດອຳຢູ່ນຳໝາແຫຼະ ມັດຢູ່ນຳໃຜ ເອີ ພະຍາຢູ່ນຳລາວເທິງ ເອີ ເກັ່ງແລ້ວເຂົາ ຍອມເນາະ ເຂົາເວົ້າຖືກເບິດນະ ໄປຖາມເຈົ້າ ເຫັນບໍ່ຄວາຍ ເຮົາຂາຍຄວາຍແຂນເຄາະ ເຂົາບອກຄວາຍໃສຊິແຂນເຄາະ ເຄາະແຂນຄວາຍ ເຄາະແຂນຄວາຍ ເຂົາວ່າ ມັນກໍມີຕົວຖືກຕົວບໍ່ຖືກ ເອີ ເຂົາເວົ້າ ເຈົ້າເປັນອ້າຍກົກ ເວົ້າລົບໜ້າລົບຫຼັງກໍມີ ເອີ ມາຫັນຢູ່ລົບໜ້າລົບຫຼັງຢູ່ ເຂົາອ້າຍກົກ ເພາະວ່າຮີດເຂົາເຈົ້າກໍດີຢູ່ ມັນຫາ ມັນຖືຫຼາຍ ມັນກໍ ບໍ່ໄຫວອະຕິ ບໍ່ໄຫວ ກຳປະໄປມັນກໍແລ້ວໄປໜ້ອຍໜຶ່ງເນາະ ຄ່ອຍປະໄປນີ້ແຫຼະ ຄືແຕ່ເຮົາຄູ່ມື້ນີ້ ຜີຕາແຮດກໍບໍ່ມີເນາະ ເອີ ຕະກີ້ເຮົາບໍ່ໄດ້ເວົ້າແລ້ວ ຜີຕາແຮດ ມັນມີຢູ່ກູນາແຫຼະ ນີ້ກູມີແຕ່ວ່າເດັດເອົາ ດີໆ ເຮົາບໍ່ເດັດ ເອີ ບໍ່ມີ ຈ້ຳຢູ່ ນີ້ນະ ເອີ ດັດເອົາກໍຮ້ອຍ ສຳມະປີເຮັດໄດ້ເບິດ. ບໍ່ໄດ້ປັກເຮົາກົກແຮກຫັ້ນດຽວນີ້ຫະ. ບໍ່ ດຳໂລດ. ໂອ້ຍ ເຮົາຊິດຳນະ ເຂົາຫວ່ານເອົາ ມີເວລາໄດ້ມາປັກ. ມີແຕ່ຫວ່ານຫັ້ນຫຼາຍເນາະ. ຈັ່ງວ່າ ໂອ້ຍ ຈັ່ງວ່າຍາກນະ ມັນຊິເບິດນະ. ມື້ນີ້ ບໍ່ຕາຍແລ້ວ ໃຜກໍປາໄປແລ້ວເນາະ. ແມ່ນແຫຼະ ເບິດ. ຄຳຜົວເມຍກະກາງປະຊອກພັນສາກໍເອົາກັນຕະພຶດຕະພື. ໂອ້ ຕະກີ້ເດກໍໄດ້ເຂົ້າພັນສາແລ້ວ ໃຜຊິຂໍບ່າວຂໍສາວ? ເຂົາບໍ່ໃຫ້ຂໍແມ່ນ ບໍ່ແລ້ວ ບໍ່ໃຫ້ກິນດອງເນາະ. ດຽວນີ້ຄືວ່າກິນດອງກໍຍັງກິນບໍ່? ເດືອນ 5 ເດືອນ 6 ບໍ່ຈັກ ຄົນເອົາກັນແຫຼະເຂົາວ່າ. ຄົນເອົາກ່ອນຫັ້ນແຫຼະກໍກິນແຫຼະ ເຂົາເພາະວ່າ ທຳມະດາ ທຳມະດາເດືອນ 5 ໃຜຈະໃຫ້ຍໍເຮືອນເນາະ. 1 ເດືອນ 5 2 ເດືອນ 3 3 ເດືອນ 7 ເດືອນ 11 ກໍບໍ່ໄດ້ ມັນຂີ້. ໂອ້ ອອກຢູ່ພັນສາກໍຍັງບໍ່ເບິດເດືອນ 11 ກໍຍັງບໍ່ໄດ້. ໂອ້ ແຕ່ວ່າພື້ນ ຄູ່ມື້ນີ້ມັນໄດ້ ຄູ່ມື້ເຂົາກໍຍ່ອງແລ້ວ. ກໍແມ່ນຢູ່ ແຕ່ວ່າ 10 ຄົນພຸ້ນແຫຼະ ແຕ່ວ່າຄົນເຮົາຈັ່ງວ່າ ຕາຍ ບໍ່ໄດ້ຢຸດບໍ່ໄດ້ຢັ້ງເນາະ. ແມ່ນແຫຼະ. ຕັບນີ້ມັນມາແຕ່ໃສ? ຄົນມັນມີຕັບຄູ່ຄົນ. ນັ້ນແຫຼະ. ແຕ່ເກົ່ານະ ເຮົາບໍ່ເຄີຍໄດ້ຍິນ. ມີແຕ່ວ່າອັນເປັນຜີແນວ ເປັນຜີພາຍໃນເນາະ. ແມ່ນ. ຖ້າຮາກໄມ້ກອດໆ ໄປເຊົາ ຄູ່ມື້ນີ້ກິນເດີ ຮາກໄມ້ມັນຊິຖືກ. ໂອ້ ມີແຕ່ ມີແຕ່ຖ້າຕາຍ ເປັນອັນນັ້ນລະ ມີແຕ່ຖ້າມື້ຕາຍ. ຖ້າມື້ຕາຍ ໄປຢາຫຼວງເພິ່ນກໍບໍ່ຮັບ ຮັບ ຜູ້ລາງໝໍກໍຕົວະເອົາຢູ່ ຜູ້ລາງຄົນກໍບໍ່ຕົວະ. ເຂົາກໍວ່າເຂົາບໍ່ມີປັນຍາຊິປົວຄືກັນ. ບໍ່ມີປັນຍາກໍຕົວະເອົາກໍໄດ້. ຄົນຈະໄດ້ເງິນເນາະ. ຄຳຄືອັນ ຄຳຕານສັນຍາຄຳ ອັນຫວຽດນີ້ ລາວຫວຽດນີ້ ບໍ່ເອົາໝໍນີ້ ຂ້ອຍເຊື່ອຢູ່ ຂ້ອຍເອົາພໍ່ຂ້ອຍໄປ. ຄຳວ່າ ໂອ້ ເຫັນນ້ຳ ເຫັນນ້ຳ ມັນວ່າ ແລະເອີ້ນເຮົາໄປ ຜູ້ມານຳຫຼັງມັນບໍ່ເອົານະ ໝໍນ້ອງ ເປັນພາໄປ ມາແລ້ວເດີນີ້ ພໍ່ໃຫຍ່ນີ້ບໍ່ມີຢາປົວເດີ ມັນວ່າ. ໃຫ້ແຕ່ຢາບຳລຸງ ແລ້ວກໍຜ່ານເດືອນໜຶ່ງໃຫ້ລົງມາໃໝ່. ຕັບເພິ່ນອ່ອນເພຍ ຜ່ານເດືອນໜຶ່ງລົງໄປບໍ່ໄດ້ ມັນວ່າ ມັນ ໂອ້ ຄົນເປັນຕັບເນາະ. ນັ້ນ. ກັບບ່ອນອື່ນເຂົາສະໜຸກ ເຂົາຊິປົວເອົາເງິນນີ້ບໍ່ໄດ້ ບໍ່ເອົາແທ້ໆໄດ້ ຄຳຕັນສັນຍາຄຳນີ້. ຢູ່ໃນສະຫວັນເຮົານີ້. ອໍ ໂອ້ ດີ ໝໍນີ້ບໍ່ໄດ້ເອົາ ບໍ່ແລ້ວ ມັນວ່າເອົາມັນກໍບໍ່ດີ ມັນກໍເສຍ ເສຍເງິນ ເສຍໂຮງໝໍ ໂຮງໝໍເຂົາເນາະ. ເສຍຊື່ເສຍສຽງໂວ້ຍ ນີ້ບໍ່ ເຂົາບໍ່ມີຢາປົວເດ້. ມັນບໍ່ມີຢາປົວ ມັນວ່າ ມັນກິນຮາກໄມ້ລາວໝົດເທົ່ານັ້ນ. ເຂົາກິນແຕ່ຮາກໄມ້ລາວ ບາງຄົນກໍຄະລຳໄດ້ກໍເຊົາໄປເດ້. ຄັນມັນເຂົ້າໃໝ່ນີ້ເຊົາຢູ່. ກັບຕັບລາຍມັນກໍຢາກເຊົາເນາະ. ຕັບອັນນີ້ກໍຢາກເຊົາ ເຮົາຮູ້ວ່າມັນເຂົ້າຮອດຊ່ຳເມັດເຂົ້ານີ້ເຊົາ. ຄັນມັນໄດ້ຕຶງຊ່ຳໜຶ່ງນະເຊົາ. ແຕ່ວ່າພື້ນອັນນີ້ກັນລະ ຢາລະຮີດຄອງເນາະ. ແຕ່ເຮົາກໍເວົ້າໄປນີ້ແຫຼະ ຈຳເປັນແລ້ວ ບໍ່ໄດ້ແລ້ວກໍບໍ່ໄດ້ ຢູ່ໄປນີ້ແຫຼະ. ບໍ່ໄດ້ກໍບໍ່ໄດ້ເອົາແລ້ວ ເຮັດແນວໃດ? ບໍ່ໄດ້ ແຕ່ຢູ່ກັນໄປ ລົມກັນໄປ ຫຼິ້ນກັນໄປນີ້ແຫຼະ. ລົມໄປແຫຼະ ມັນ ພໍໄດ້ໝູ່ໄດ້ຄູ່ວ່າຊີ້ຊະ. ເວົ້າໄປພໍໄດ້ມ່ວນໄປ. ວ່າຊິເອົາອີ່ຫຼີ ໝູ່ພັດຮີດພັດຄອງ ກໍຍາກຊາຫຼາຍ. ຄວາຍສາມໂຕສີ່ໂຕເນາະ. ເງິນອີກກໍທົ່ງເທໂວ້ຍ. ມັນບໍ່ຄືອັນ ບໍ່ຄືລາວລຸ່ມເຮົາຈັ່ງວ່າ. ກໍລາວລຸ່ມນະ ໂອ້ຍ ຊ່ຳນັ້ນແຫຼະ 4-5 ລ້ານກັບໝູແລ້ວກໍແລ້ວເນາະ. ກໍຫຼາຍຢູ່ນີ້ ເຂົາກໍບອກຢູ່. ຈັກແລ້ວລະເຮົາວ່າ ຍັງບໍ່ໄດ້ວ່າດອກ. ແລ້ວອັນນີ້ກໍຍັງບໍ່ທັນໄດ້ວ່າຊິເອົາ ບໍ່ທັນໄດ້ວ່າອີ່ຫຍັງເນາະ. ບໍ່ ຍັງບໍ່ໄດ້ວ່າ ເວົ້າໄປກໍລາງເທື່ອກໍມ່ວນໄປເນາະ. ແມ່ນແຫຼະ. ຕໍ່ອາຍຸໄປຈັກໜ່ອຍຫັ້ນນະ. ບໍ່ໄດ້ຕໍ່ອາຍຸ ພໍບໍ່ໂສກບໍ່ເສົ້າປານໃດ. ແມ່ນ. ຈັ່ງວ່າບໍ່ໄດ້ຕິໄດ້ຮີດອກ. ຂອງທຳມະດາ ຍິງກັບຜູ້ຊາຍເນາະ. ແມ່ນແຫຼະ. ລາງເທື່ອມີແນນກໍບໍ່ເວົ້າບໍ່ໄດ້ໃດ໋. ຖ້າແມ່ນແນນກັບກັນນະ ກຸຍ ລາງຄົນນະແມ່ນແລະໄກກະຕິ ແມ່ນແລະເຈົ້າບໍ່ມັກເນາະ. ຄັນມັນມັກລະມັນຢາກໄກປານໃດກໍຢ່າ ໂອ້ຍ ບ້ານ ມັນກໍແລ່ນໄປ. ໂອ້ຍ ຢູ່ຫຼວງພະບາງພຸ້ນມັນກໍໄປ ຢູ່ປາກເຊພຸ້ນກໍໄປ ເນາະ. ຢ່າໄປເວົ້າ ເຮົາວ່າ ເພິ່ນບໍ່ໄປນຳກັນນັ້ນແຫຼະ ເວົ້າແນວນັ້ນນີ້ ບໍ່ແລ້ວ ແລ້ວຈັ່ງຊິເວົ້າພື້ນເນາະ. ໂດຍ ແລະມັນແມ່ນແຫຼະ ເຮົາວ່າເຈົ້າບໍ່ມັກ ກໍມັນມັກ ຫຼຽວເບິ່ງແນວໃດມັນກໍຢູ່ບໍ່ໄດ້ຄົນເນາະ. ມັນມັກ ເຮັດໃດມັນກໍຄິດຮອດຄິດເຖິງ. ໄປເຫັນສິ້ນຂາດໃນຮົ້ວກໍຍັງມີແຮງ ເພິ່ນວ່າ ມັນກໍແມ່ນນັ້ນແຫຼະ. ກໍບໍ່ມັກ ວ່າຈະງາມຄືຢ່ານ ມັນກໍບໍ່ມັກ ກໍມັນບໍ່ແມ່ນແມ່ນເຮົາເນາະ. ແມ່ນແຫຼະ. ຜູ້ລາງຄົນກໍ ຖ້າເອົາເມຍໝູ່ ໝູ່ຍັງບໍ່ໄດ້ປາຂອງແນນມາຢູ່ຫັ້ນເນາະ ກໍມີຫຼາຍຄົນຢູ່ດອກ. ແລ້ວເຂົາຊິແຕ່ງເພງວ່າຫຼົງມັກເມຍເຂົາບໍ່ເຕ? ນະ ແຕ່ມັນຍັງບໍ່ຮອດມື້ ມັນບໍ່ໄດ້ ໄດ້ເມຍນັ້ນ ຈະໄປເວົ້າໄດ້. ກໍຄື FC ຢູ່ທາງເມືອງໄທ ກໍຂໍອະນຸຍາດ ກໍມັກຢູ່ ລາວກໍໃຫ້ເຂົ້າສິນເຂົ້າທຳ ຕູ້ ຕູ້ ບວດເສຍ ອັນຜົມກໍຊິຊ່ອຍຜ້າຄຸມຜ້າສະບົງ. ໂອ້ຍ ກໍອັນນີ້ກໍຖືກເພິ່ນເວົ້າເນາະ ຫາພະບຸນບວດເຮົາບໍ່ມີແລ້ວວະ ມັນຍັງບໍ່ ມັນບໍ່ມີລະ ມັນບໍ່ມີລະ ເຮົາບວດບໍ່ໄດ້ໄດ໋. ມັນບໍ່ໄດ້ໄດ໋ ມັນ ບວດໄປມັນກໍຢູ່ບໍ່ໄດ້ ບໍ່ໄດ້ ກໍພໍດີໄດ້ບາບ. ກໍຊິໄດ້ບຸນພັດບາບຊ້ຳ ບາບຊ້ຳ. ກໍຄືຄຳເບິດບຸນບວດນີ້ ກໍຊິບໍ່ເວົ້າໄດ້ ບໍ່ໄດ້ຄຸມຮອດຜ້າສະບົງໄດ໋. ມັນຂິວເບິດ ອັນນີ້ເບິດບຸນບວດ. ຄຳບໍ່ເບິດມັນກໍຫອມເຂົາແຫຼະເນາະ. ແມ່ນແຫຼະ ຢູ່ມັນກໍພໍຢູ່. ເຮົາກໍວ່າຕົວເອງວ່າ ຕູ້ກໍເຄີຍບວດຢູ່ ກໍບໍ່ເຫິງປານໃດດອກ ບວດປີປາຍ. ຖ້າວ່າໄປບວດຮອດອັນ 4-5 ພັນສານະ ໂອ້ຍ ຈະເປັນມະຫາພຸ້ນແຫຼ້ວ. ເຂົາວ່າເກັ່ງ ເກັ່ງ ຄືຄູ່ມື້ນັ້ນແຫຼະ ເຂົາວ່າຈະບວດບໍ່ແນວນັ້ນອັນນີ້ບໍ່ ບວດກໍຊ່ຳບໍ່ບວດແລ້ວເນາະ. ປີໜຶ່ງກັບ 5 ເດືອນ ພໍດີແມ່ໂຊ. ອໍ ແມ່ເປັນປອດແຫ້ງ. ແຕ່ກີ້ເພິ່ນບໍ່ມີຢາປົວ ຄູ່ມື້ນີ້ເຂົາກໍບໍ່ຢ້ານດອກ ປອດ. ກໍດີຄືກັນໄດ໋ ກໍມາເຊົາໃນໂຮງໝໍຝຣັ່ງເຊໂນ. ມັນບໍ່ມີໃຜນາ ເວົ້າງ່າຍໆ.